ກາບສະບາຍດີພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ອັນນີ້ກະເປັນປີໃໝ່ຟ້າໃໝ່ແລ້ວເດີພໍ່ແມ່ພີ່ນ້ອງເນາະ. ສະບາຍດີປີໃໝ່ເນາະທຸກຄົນ. ສະບາຍດີປີໃໝ່ພໍ່ແມ່ພີ່ນ້ອງທຸກຄົນເລີຍ. ເຊິ່ງວ່າຕອນນີ້ບ່າວຫຼັ່ງກະເດີນທາງມາຮອດເມືອງໄຊ ແຂວງອຸດົມໄຊເນາະ. ຢູ່ໃນຕົວເມືອງໄຊກະເລີ່ມໜາວແລ້ວຕອນນີ້ນະ ປີໃໝ່ຟ້າໃໝ່. ອັນນີ້ກະເປັນບັນຍາກາດຕອນເຊົ້າເນາະ ເບິ່ງນ້ຳໝອກ ປາໂທ້. ເມືອງໄຊນີ້ກະຖືວ່າເປັນເມືອງໜຶ່ງເນາະ ທີ່ວ່າຈະມີອາກາດທີ່ວ່າຈະຄ່ອນຂ້າງໜາວກວ່າເມືອງອື່ນເລີຍ. ຕອນເຊົ້ານີ້ກະນ້ຳໝອກຫຼາຍຂະໜາດເລີຍເນາະ. ມື້ນີ້ກະບ່າວຫຼັ່ງເນາະ ຈະພາພໍ່ແມ່ພີ່ນ້ອງເນາະ ມາທ່ຽວມາຊົມເມືອງໄຊ ປີ 2026 ນີ້ວ່າມີຄວາມຈະເລີນກ້າວໜ້າໄປຮອດໃສແລ້ວ. ມື້ນີ້ກະບ່າວຫຼັ່ງຈະມາຣີວິວເນາະ ຣີວິວຕົວເມືອງໄຊໃຫ້ເບິ່ງວ່າເປັນຈັ່ງໃດ. ເຊິ່ງວ່າຕົວເມືອງໄຊນີ້ກະຈະມີສະຖານທີ່ທ່ອງທ່ຽວຫຼາຍແຫ່ງຫຼາຍບ່ອນເນາະ. ບ່ອນທ່ຽວອັນດັບຕົ້ນໆ ກໍຄືຕາດນ້ຳກັດຍໍລະປາເນາະ ເຊິ່ງວ່າເປັນຕາດນ້ຳກັດທີ່ມີຊື່ສຽງ ແລ້ວກະມີນັກທ່ອງທ່ຽວມາທ່ຽວມາຫຼິ້ນຫຼາຍ. ແລ້ວກະມີວັດພູທາດເນາະ ເຊິ່ງວ່າວັດພູທາດນີ້ກະເປັນສະຖານທີ່ຊົມວິວເນາະ ເພາະວ່າວັດພູທາດນີ້ຈະຢູ່ສະຖານທີ່ສູງ. ຖ້າເຮົາຂຶ້ນໄປວັດພູທາດນີ້ ເຮົາສາມາດເບິ່ງເຫັນເທດສະບານຕົວເມືອງໄດ້. ດຽວບ່າວຫຼັ່ງຈະພາຂຶ້ນໄປເບິ່ງວັດພູທາດເລີຍເນາະ ວ່າບັນຍາກາດຕອນເຊົ້ານີ້ຈະເປັນຈັ່ງໃດ. ເຊິ່ງວ່າເສັ້ນທາງຂຶ້ນນີ້ກະຈະຢູ່ທາງດ້ານໜ້າຂອງບ່າວຫຼັ່ງນີ້ເອງເນາະ ໄປທາງດ້ານຊ້າຍມືນີ້. ມາຮອດສີ່ແຍກບັດນີ້ເນາະ ແຕ່ວ່າບໍ່ມີໄຟແດງເນາະ ຢາກໃຫ້ລະມັດລະວັງໜ້ອຍໜຶ່ງ. ລ້ຽວຊ້າຍຂຶ້ນມາທາງດ້ານນີ້ເນາະ ຢູ່ແຖວກາງເມືອງນີ້ແຫຼະ. ລ້ຽວຊ້າຍແລ້ວກະມາໜ້ອຍດຽວເນາະ ກະລ້ຽວຂວາບັດນີ້. ຕອນນີ້ບ່າວຫຼັ່ງກະຂຶ້ນມາຮອດວັດພູທາດແລ້ວເນາະ ເຊິ່ງວ່າວັດພູທາດນີ້ກະມີມາຫຼາຍປີແລ້ວເນາະ 10 ປາຍ 20 ປາຍປີແລ້ວ ຕັ້ງແຕ່ບ່າວຫຼັ່ງຕອນຍັງນ້ອຍໆພຸ້ນນະ. ຕອນມາຮຽນຢູ່ເມືອງໄຊກະໄດ້ມາຫຼິ້ນມາທ່ຽວສະຖານທີ່ແຫ່ງນີ້ຕະຫຼອດ ແຕ່ວ່າປະມານ 10 ປີກ່ອນຫຼັງນີ້ກະບໍ່ໄດ້ເປັນແບບນີ້ເນາະ. ຕອນນີ້ກະເປັນວັນທີ 1 ເດືອນ 1 ປີ 2026 ເນາະ ກະມີການປ່ຽນແປງໄປຫຼາຍຢ່າງ. ມື້ນີ້ບ່າວຫຼັ່ງກະໄດ້ມາເນາະ ປີໃໝ່ຟ້າໃໝ່ເລີ່ມຕົ້ນໃໝ່ ກະຄິດວ່າຈະໄປກາບໄຫວ້ພະເຈົ້າສິງຄຳຢູ່ທີ່ເມືອງຫຼ້າ ແຂວງອຸດົມໄຊເນາະ ຢູ່ຫ່າງໄກຈາກຕົວເມືອງໄຊນີ້ກະປະມານ 30 ປາຍກິໂລ. ເຊິ່ງວ່າວັດພະເຈົ້າສິງຄຳນີ້ກະເປັນວັດໜຶ່ງທີ່ເກົ່າແກ່ ແລ້ວກະມີຊາວບ້ານຊາວເມືອງໃຫ້ຄວາມສັດທານັບຖືຫຼາຍນະ ບໍ່ວ່າຈະເປັນຊາວລາວ ຫຼືວ່າຊາວຕ່າງຊາດ ໂດຍສະເພາະຄົນໄທນະ ກໍຍັງເດີນທາງມາກາບໄຫວ້ມາຂໍພອນ. ເອົາ ແຕ່ວ່າຄລິບນີ້ບ່າວຫຼັ່ງພາມາເບິ່ງສະຖານທີ່ແຫ່ງນີ້ກ່ອນເນາະ ເຊິ່ງວ່າເປັນວັດພູທາດ ຕັ້ງຢູ່ໃຈກາງຕົວເມືອງແຂວງອຸດົມໄຊເນາະ ຕົວເມືອງໄຊ ເຊິ່ງວ່າຢູ່ບ່ອນທີ່ສູງ ເວລາເຮົາຂຶ້ນມາແລ້ວ ເຮົາກໍສາມາດເບິ່ງເຫັນຕົວເມືອງລອບໆໄດ້ເລີຍເນາະ. ແຕ່ວ່າຕອນເຊົ້ານີ້ເບິ່ງບໍ່ເຫັນລະ ນ້ຳໝອກປົກຄຸມເນາະ. ດຽວບ່າວຫຼັ່ງຈະຍ່າງພາທ່ຽວຊົມສະຖານທີ່ແຫ່ງນີ້ອີກໜ້ອຍໜຶ່ງເນາະ. ມາທາງດ້ານນີ້ກ່ອນເນາະ ພໍ່ແມ່ພີ່ນ້ອງ ມາທ່ຽວມາຊົມນຳກັນເລີຍ. ບັນຍາກາດເຊົ້າໆ ຈະນີ້ໜາວເນາະ. ເມືອງໄຊກໍຖືວ່າເປັນເມືອງໜຶ່ງທີ່ວ່າມີອາກາດທີ່ວ່າຈະຄ່ອນຂ້າງໜາວເປັນພິເສດເລີຍ ໂດຍສະເພາະແມ່ນຢູ່ຕົວເມືອງໄຊນີ້ໜາວຂະໜາດເລີຍ ເຫັນບໍ່? ນ້ຳໝອກຫຼາຍຂະໜາດ. ຕົວເມືອງຢູ່ທາງດ້ານນີ້ເນາະ ແຕ່ວ່າເບິ່ງບໍ່ເຫັນເລີຍ ນ້ຳໝອກປົກຄຸມໝົດລະ. ຖ້າວ່າບໍ່ມີນ້ຳໝອກປົກຄຸມນີ້ ເບິ່ງເຫັນຢູ່. ໂອເຄເນາະ ເມື່ອກີ້ກະພາໄປເບິ່ງສະຖານທີ່ວັດພູທາດເນາະ. ຕອນນີ້ກະລົງມາຮອດແຖວເມືອງ ດຽວຈະພາຂີ່ລົດທ່ຽວຊົມຕົວເມືອງເນາະ ວ່າເມືອງໄຊນີ້ເປັນຈັ່ງໃດແລ້ວເນາະ. ເຫັນເຂົາເຈົ້າເອົາລົງວ່າມີການປ່ຽນແປງ ມີການຕົກແຕ່ງຢູ່ກາງເມືອງນີ້ ວິວງາມເນາະ ກໍເລີຍວ່າພາມາເບິ່ງນຳກັນເລີຍ. ເຊິ່ງວ່າປີນີ້ກໍເປັນປີ 2026 ແລ້ວເດີ ພໍ່ແມ່ພີ່ນ້ອງເນາະ. ມາທ່ຽວມາຊົມກັນເນາະ ບ້ານເມືອງເຮົາ ປະເທດລາວບ້ານເຮົາ ມີການຈະເລີນກ້າວໜ້າໄປຮອດໃສແລ້ວເນາະ. ມາທ່ຽວມາຊົມໄປນຳກັນເລີຍ. ຕອນຍັງນ້ອຍບ່າວຫຼັ່ງມານຳພໍ່ແມ່ພາມາກໍບໍ່ໄດ້ເປັນແບບນີ້ເນາະ ມາກໍບໍ່ໄດ້ຈະເລີນແບບນີ້ ແຕ່ວ່າຕອນໃຫຍ່ນີ້ມາທ່ຽວຄົນດຽວກໍຈະເລີນລະ. ທາງດ້ານໜ້ານີ້ກໍຈະແມ່ນຕະຫຼາດລືໄຊເນາະ ທາງດ້ານຂວາມືນີ້ເລີຍ ຂີ່ລົດຂ້າມຂົວໄປ ແລ້ວກະຈະຢູ່ທາງດ້ານຂວາມືນີ້ເປັນຕະຫຼາດລືໄຊ ສ່ວນທາງດ້ານຊ້າຍມືນີ້ກໍໜ້າຈະແມ່ນ ໂຮງແຮມເນາະ ນີ້ກໍໂຮງແຮມ. ນີ້ກໍແມ່ນຕະຫຼາດລືໄຊເນາະ ໄວ້ສຳລັບການຂາຍເຄື່ອງຫຼາຍຢ່າງຫຼາຍປະເພດເລີຍຢູ່ນີ້ນະ ມີບ່ອນຝາກລົດພ້ອມນະ. ນີ້ກໍເປັນສີ່ແຍກນະ ເຂົ້າໄປຊື່ໆ ກໍໄປຫຼວງນ້ຳທາ ໄປດ້ານຊ້າຍມືນີ້ກໍໄປສະຖານີລົດໄຟ ມາດ້ານຂວາມືນີ້ກໍຈະເປັນເສັ້ນທາງໄປເມືອງຫຼ້າເນາະ ໄປແຂວງຜົ້ງສາລີ ກໍຈະໄປທາງດ້ານນີ້. ມື້ນີ້ບ່າວລັງກໍພາມາທ່ຽວມາຊົມເນາະ ຂີ່ລົດທ່ຽວຊົມຕົວເມືອງໄຊໄປພ້ອມກັນເລີຍ ເພາະວ່າຖ້າຈະເດີນທ່ຽວໜ້າຈະເມື່ອຍເນາະ. ກວ້າງເດ້ ຕົວເມືອງໄຊນີ້ເປັນທົ່ງພຽງ ເປັນຂອບເຂດເທດສະບານທີ່ວ່າມີຊາຍແດນກວ້າງເນາະ ເປັນເມືອງທີ່ວ່າມີການຈະເລີນຫຼາຍຢ່າງແລ້ວ ກໍຄືທີ່ໄດ້ເຫັນຕອນນີ້ເລີຍ. ເສັ້ນທາງທາງດ້ານໜ້ານີ້ກໍເປັນເສັ້ນທາງຈະມຸ່ງໜ້າໄປແຂວງຜົ້ງສາລີເນາະ ແຕ່ວ່າຕ້ອງໄປຮອດຕົວເມືອງຫຼ້າກ່ອນ. ຢູ່ນີ້ໄປເມືອງຫຼ້າກໍປະມານ 30 ປາຍກິໂລເນາະ. ຢູ່ເມືອງຫຼ້ານີ້ກໍມີວັດພະເຈົ້າສິງຄຳເນາະ ເປັນວັດທີ່ເກົ່າແກ່ ມີຄວາມສັກສິດ ຊາວບ້ານຊາວເມືອງໃຫ້ການສັດທາເນາະ ມາກາບໄຫວ້ມາຂໍພອນ. ເຊິ່ງວ່າມື້ນີ້ບ່າວລັງກໍຕັ້ງໃຈເນາະ ທີ່ຈະເດີນທາງໄປກາບໄຫວ້ພະເຈົ້າສິງຄຳເນາະ ປີໃໝ່ຟ້າໃໝ່ເລີ່ມຕົ້ນໃໝ່ຈະໄປຂໍພອນນະ. ແຕ່ວ່າຕອນນີ້ພາທ່ຽວຊົມເມືອງໄຊກັນເນາະ. ທາງຂວາມືນີ້ກໍແມ່ນໂຮງຮຽນໄຊມັງກອນນະ. ຢູ່ຕໍ່ໜ້ານີ້ກໍຈະມີຕູ້ ATM ນະ ສາມາດກົດເງິນສົດໄດ້ເລີຍ. ດຽວກຳລັງຈະຂີ່ລົດອ້ອມຕົວເມືອງກ່ອນນະ ມາທ່ຽວມາຊົມຕົວເມືອງກ່ອນ. ຫຼັງຈາກຣີວິວຕົວເມືອງໄຊແລ້ວ ແລ້ວກະບ່າວລັງກະຈະເດີນທາງໄປເມືອງຫຼ້າພຸ້ນເນາະ. ແຕ່ວ່າເມືອງໄຊນີ້ກະມີສະຖານທີ່ທ່ອງທ່ຽວຫຼາຍບ່ອນເລີຍ ມີຕາດນ້ຳກັດ ຍົວລະປານະ. ບ່າວລັງກະຄິດວ່າຈະໄປຣີວິວໃຫ້ເບິ່ງຢູ່ ແຕ່ວ່າຄລິບນີ້ຍັງພາທ່ຽວເມືອງໄຊກ່ອນເນາະ. ມາເບິ່ງຕົວເມືອງ ມາເບິ່ງເຮືອນຊານບ້ານຊ່ອງ ເທດສະບານຕົວເມືອງໄຊວ່າເປັນຈັ່ງໃດເນາະ. ຄິດວ່າໜ້າຈະໄປວັດພະເຈົ້າສິງຄຳກ່ອນ ແລ້ວກໍມາຣີວິວ ກັບມາຣີວິວຕາດນ້ຳກັດ ຍົວລະປາເນາະ ແລ້ວກໍຈະໄປຖ້ຳຈອມອ່ອງ ລະຄືວ່າຈະເດີນທາງໄປຣີວິວສະຖານທີ່ຕ່າງໆນະ ໃນເທດສະບານຕົວເມືອງໄຊ ຢູ່ທາງພາກເໜືອນີ້ນະ ໄປທົ່ວແຂວງອຸດົມໄຊໝົດ ແລ້ວກະຈະອອກໄປແຂວງອື່ນເນາະ. ແຕ່ກໍຕ້ອງເບິ່ງງົບປະມານການເດີນທາງວ່າສາມາດເດີນທາງໄປໄດ້ຫຼືບໍ່. ທາງດ້ານຊ້າຍມືນີ້ກໍຈະມີສະໂມສອນ ມີສະໜາມກິລາເນາະ. ເບິ່ງ ໂອ້ ມີຮ້ານຊິນດາດເບາະ ຢູ່ແຄມນ້ຳແບບນີ້ເລີຍ. ຈະຍ່າງລົງໄປເບິ່ງ ຈະມີຮ້ານອາຫານຮ້ານໜຶ່ງນະ ວິວງາມຂະໜາດ. ດຽວບ່າວລັງຈະໄປຣີວິວໃຫ້ເບິ່ງ ເພື່ອທີ່ໃຜທີ່ສົນໃຈເນາະ ຢາກຈະມາຫຼິ້ນມາທ່ຽວ ເພາະວ່າສະຖານທີ່ແຫ່ງນີ້ກະເປັນຈຸດໜຶ່ງເນາະ ກະວິວງາມເດ້ ມານັ່ງຫຼິ້ນຊົມວິວ ກິນເຂົ້າກິນນ້ຳເນາະ. ອັນນີ້ຈະແມ່ນຮ້ານຊິນດາດເນາະ ຮ້ານຊິນດາດແຄມກໍ ຊື່ຮ້ານນະ. ໂອ້ ບັນຍາກາດດີເດ້ຮ້ານນີ້ ນັ່ງກິນຊິນດາດແລ້ວກະຊົມວິວ. ມາຕອນແລງໜ້າຈະດີນະ ມາບັນຍາກາດຕອນແລງນະ. ອັນນີ້ໜ້າຈະແມ່ນແມ່ນ້ຳກໍເນາະ. ບັນຍາກາດຕອນເຊົ້າ ປາດໂທ້ ເຢັນ ໜາວລະ ບ່ອນເຢັນລະ. ຍັງແຄ້ນແຕ່ວ່າບ່າວລັງຍ່າງໄປຍ່າງມານະ ກໍເລີຍວ່າບໍ່ຄ່ອຍໜາວປານໃດ. ຖ້າວ່ານັ່ງຊື່ໆນີ້ຖືວ່າໜາວສຸດຍອດເລີຍ. ໂອ້ ຮ້ານນີ້ງາມຂະໜາດ ຮ້ານນີ້. ເອົາ ດຽວມາຣີວິວໃຫ້ເຈົ້າຂອງຮ້ານໜ້ອຍໜຶ່ງກ່ອນ ເພື່ອທີ່ເຈົ້າຂອງຮ້ານໄດ້ມາເຫັນຄລິບເນາະ ຈະໄດ້ກົດໄລກົດແຊໃຫ້. ການອອກແບບຮ້ານ ການຕົກແຕ່ງຮ້ານນີ້ງາມຂະໜາດ. ໂອ້ ມາກາງເຕັນຢູ່ນີ້ ກາງເຕັນນອນ. ບັນຍາກາດຕອນເຊົ້າເນາະ ຄັກຂະໜາດ.